ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກ ສາວນ້ອຍລ່ອງຊານເດີ. ມື້ນີ້ກຸກກິກມາຢູ່ຈາກຖິ່ນແປກທຸກຄົນ ເນື່ອງຈາກວ່າກິກໄປເອົາເທົາມາແລ້ວເຈີສຽດ ແມ່ນບໍ່ ສຽດ ແລ້ວບັດນີ້ວ່າຊິມາເອົາສຽດຢູ່ອັນແຖວໆນີ້ ວ່າຊິມາເອົາມື້ອື່ນ ແຕ່ວ່າມື້ອື່ນຫັ້ນຢາກພັກຜ່ອນ ວ່າຊິ ມື້ນີ້ເລີຍວ່າຊິມາເອົາ ມາເອົາຢູ່ແຖວບ້ານນີ້ແຫຼະ ເຂດບ້ານນີ້ແຫຼະທຸກຄົນ ບໍ່ໄດ້ໄປນາ ມາເອົາຢູ່ເຂດບ້ານນີ້ເນາະ. ແຕ່ວ່າຕອນນີ້ແມ່ກຳລັງເຂົ້າໄປເອົາ ແຕ່ວ່າກິກຊິໃຫ້ທຸກຄົນເບິ່ງສິ່ງໜຶ່ງທີ່ກິກຢາກໃຫ້ທຸກຄົນເບິ່ງ ນັ້ນກໍຄືດອກຂອງໃບໄຜ່ທຸກຄົນ ດອກຂອງຕົ້ນໄຜ່ ກໍຄືກິກເກີດມາກິກຫາກໍເຄີຍເຫັນວ່າ ອໍ ຕົ້ນໄຜ່ກໍມີດອກຊີ້ວ່າ. ເມື່ອກີ້ກິກຂີ່ກາຍແລ້ວກິກຫຼຽວເຫັນ ປ້າ ດອກໄຜ່ຄືມາງາມແທ້. ດຽວກິກຊິໃຫ້ທຸກຄົນເບິ່ງເດີວ່າດອກໄຜ່ເປັນແນວໃດ ແລ້ວຈຶ່ງຊິພາທຸກຄົນໄປທຳຄວາມຮູ້ຈັກກັບສຽດທີ່ຜູ້ເຖົ້າແຄ້ວເນາະທຸກຄົນເນາະ. ນີ້ເດ້ທຸກຄົນ ນີ້ເປັນຕົ້ນໄຜ່ເນາະທຸກຄົນ ເບິ່ງດອກມັນເລີຍທຸກຄົນ ຈົນມາເຕັມ ເບິ່ງ ເຕັມຕາມລຳໄມ້ນີ້ເລີຍທຸກຄົນ ເບິ່ງແມເດ້ ອັນນັ້ນກະເຕັມ. ມັນເປັນໄຜ່ທີ່ແກ່ ມັນຈຶ່ງຊິອອກ ທຸກຄົນເຫັນບໍ່? ແຕ່ອັນນີ້ ແຕ່ວ່າກິກຊິໃຫ້ມາເບິ່ງໃກ້ໆເດີ. ແມ່ເຂົ້າໄປໃນປ່າລະ ບໍ່ຢ້ານ ຢ້ານງູເວີຍ. ເອີ ໄປເບິ່ງດ້ານນັ້ນເອົາບໍ່ວະທຸກຄົນ? ເດ້ທຸກຄົນ ດອກໄມ້ໄຜ່ນະ ນີ້. ເອີຍ ເກີດມາຫາກະເຄີຍເຫັນດອກໄຜ່ທຸກຄົນ. ທຸກຄົນເຄີຍເຫັນບໍ່? ກິກເປັນຄັ້ງແລກທີ່ກິກເຄີຍເຫັນດອກໄມ້ໄຜ່ ຄັ້ງແລກໃນຊີວິດເລີຍ. ກິກບໍ່ໜ້າເຊື່ອ ເອີ ແຕ່ວ່າຕອນນັ້ນຫັ້ນກິກເຫັນຫັ້ນ ເຫັນຢູ່ໃນເຟສທີ່ເຂົາເຈົ້າເອົາດອກໄມ້ໄຜ່ຫັ້ນນະ ເອົາດອກໄມ້ໄຜ່ ເອົາດອກໄມ້ໄຜ່ມາ ໄປໂຕໄປຖ່າຍຢູ່ປ່າ ແຕ່ວ່າອັນນີ້ເຮົາມາຖ່າຍຢູ່ບ້ານທຸກຄົນເດ້. ເຂົ້າມາທາງໃນເດ້ ເຮີ້ຍ ຫາກເຄີຍເຫັນມັນວ່າເກີດມາ. ຕົ້ນໄຜ່ອັນນີ້ໃຫຍ່ໆ ເກາະ ຫອມບໍ່ວະ? ບໍ່ໄດ້ກິນເດ້ທຸກຄົນ. ອັນນີ້ເປັນດອກໄມ້ໄຜ່ ທຸກຄົນເຄີຍເຫັນບໍ່? ຫ້າມດຣາມາເດີ ຖ່າຍໃຫ້ຄົນທີ່ບໍ່ເຄີຍເຫັນ ທຳຄວາມຮູ້ຈັກນຳກັນ. ອີ່ແມ່ວ່າທາງໃນມັນຄືເມັດເຂົ້າວ່າຊັ້ນເດ. ກະແມ່ນແທ້ເດ້ທຸກຄົນ ມັນມີກີບຂອງອັນ ຊໍສີເຫຼືອງໆອີກເດ້. ນີ້ ເຮີ້ຍ ຫາກະເຄີຍເຫັນ ເກີດມາຫາກະເຄີຍເຫັນດອກໄຜ່ແມ ມີທຸກລຳເລີຍໄດ໋ ອັນນີ້ນະ ຄັ້ງແລກເລີຍ. ແມ່ ຈຸດສຸດກົກສຸດປາຍ ຕົ້ນນັ້ນບໍ່ມີ ແຕ່ວ່າຕົ້ນນີ້ມີ. ສົງໄສຕົ້ນນີ້ໜ້າຈະອາຍຸຫຼາຍ. ເດ້ໆໆ ໂອ້ ດອກໄຜ່ແທ້ໆທຸກຄົນ. ນີ້ເຕັມເລີຍ. ກິກເກີດມາກິກຫາກະເຄີຍເຫັນດອກໄມ້ໄຜ່ ເປັນນຳກິກອາຍຸນ້ອຍຊື່ໆບໍ່ວະເດ້. ອັນນີ້ມັນເປັນໄຜ່ບ້ານດອກທຸກຄົນ ບໍ່ຮູ້ວ່າໄຜ່ປ່າຊິເປັນແນວໃດເດ້. ດອກມັນຊິເປັນແນວນີ້ເດ້. ເຮີ້ຍ ຫາກະເຄີຍເຫັນ ມັນສາມາດເອົາໄປປູກໄດ້ບໍ່ວະ? ກໍຊິຈັບທາງໃນມັນມານີ້. ໂອ້ ເປັນຄ້າຍໆຄືໜໍ່ ແຕ່ວ່າບໍ່ແມ່ນໜໍ່ ມັນອອກເປັນດອກແນວນີ້ເດ້. ມີກິ່ນເກສອນຢູ່ໃນພ້ອມ. ນີ້ ມັນບໍ່ມີໝາກຫວາ? ຖາມແມ່ວ່າມັນມີໝາກບໍ່? ນີ້ ໜ້າຈະເປັນໜໍ່ພັນປີ ຂຶ້ນທຸກຊໍເລີຍເດ້. ແມ່ນຢ່ອນຕາຟ້າໜຶ່ງທຸກຄົນ ທຸກຄົນເຄີຍເຫັນບໍ່? ນີ້ ເຂົາເຈົ້າເຮັດທຸລະກິດມືດທຸກຄົນ ຢູ່ທາງຫຼັງ ຄືເຕົາຖ່ານ. ນີ້ເດ້ ແມ່ກຳລັງເອົາ. ວ້າ ຜູ້ເຖົ້ານີ້ກໍກິນຍາກເນາະ ມີແຕ່ບໍ່ກິນທາງແກ່ນເນາະ. ດຳເອົາງ່າຍໆໜຶ່ງນະ ແງະໆໆ ແລ້ວມັນກໍອອກ ວ່າ ປານນັ້ນບອກໃຫ້ວ່ານັ່ງທ່າຈີກເອົາ ຄືຊິງ່າຍ. ບອກໃຫ້ນັ່ງທ່າຈີກເອົາໂລດ. ເດ້ ອັນນີ້ໄດ້ລະ. ໂອ້ ງາມເນາະ. ສີງາມ. ອັນນັ້ນຫວາ ຍາກຫວາ? ຄືເປືອກໄມ້ເປື່ອຍເນາະ. ເອີ ເປືອກໄມ້ເປື່ອຍລະບາງໆ ງ່າຍກວ່າຈິກ. ຊິໄດ້ຢູ່ຄັນມີແຮງ. ເອົາໄປ ໃຫ້ເຮົາເຮັດບໍ່ແມ່? ໂອ້ ຂາຂາດເລີຍເນາະ. ຂາດ ຂາດ. ນີ້ທຸກຄົນ ຕອນນີ້ແມ່ຈຳປີກຳລັງເລີ່ມຕອກສຽດໄປໃຫ້ແມ່ຕູ້ຊີເນາະທຸກຄົນເນາະ. ກະຄ່ອນຂ້າງຕອກຍາກຢູ່ ເພາະວ່າມັນແຂງເນາະທຸກຄົນ. ແລ້ວກະຄືເຮົາໄດ້ມາເອົາຢູ່ນຳຂະເຈົ້າຢູ່ເຮືອນ ວ່າຊິເອົາເທົາແລ້ວ ມື້ອື່ນຈຶ່ງຊິມາແວະເອົາໃຫ້ແມ່ຕູ້ວ່າຊັ້ນ ແຕ່ວ່າເພິ່ນຊິໄດ້ເອົາຟືນເຂົ້າເຕົາ ກະເລີຍວ່າຮີບມາຜ່າເອົາເນາະທຸກຄົນເນາະ ຢ້ານບໍ່ໄດ້ມັນ ຈັ່ງໃດມັນເປັນໄມ້ຖ່ານເບິດ. ໄມ້ນີ້ ອັນເຂົາເຈົ້າເອົາມາຈາກດິນເຂົາເຈົ້າເດີທຸກຄົນເດີ ບໍ່ໄດ້ໄປຕັດໄມ້ທຳລາຍປ່າເດີ ເປັນດິນຂອງເຂົາເຈົ້າເອງ. ເຂົາເຈົ້າເອົາດິນ ເອົາຟືນ ບໍ່ແມ່ນ ເອົາໄມ້ຢູ່ອັນດິນຢູ່ຄັງຂອງເຂົາເຈົ້າ ແລ້ວເຂົາເຈົ້າກໍເອົາມາໃສ່ເຕົາ ເພາະວ່າເຂົາເຈົ້າເອົາໄມ້ອອກເນາະ ເພາະວ່າເຂົາເຈົ້າຊິປູກຕົ້ນໄມ້ທົດແທນ ກໍຄືຕົ້ນອັນ ຕົ້ນຢາງພາລາເນາະທຸກຄົນ. ອັນນີ້ກໍເປັນສຽດ ສຽດນີ້ແມ່ຕູ້ນີ້ ໂອ້ ມັກສຸດຍອດເລີຍເດ້ ແມ່ຕູ້ກຸກກິກນີ້ນະ. ງ່າຍໆ ງ່າຍໆ ນີ້ນະ ຈິກເອົາປວດໆ ແລ້ວນະ. ປວດໆ ມັນກໍຕ້ອງ ມັນຍາວຫຼາຍ ມັນກໍເຈືອກ ຕ້ອງໄດ້ເຮັດບັ້ນໄວ້. ໂອ້ຍ ເອົາເຂົ້າເອົານ້ຳໄປຕອກເອົາຢູ່ພຸ້ນລະ. ເອົາ ມື້ອື່ນຍັງຊິໄປຕອກຢູ່ບາດນີ້? ໃຊ່ ນີ້ ໃກ້ລະດຳ ໃກ້ຊິຕາຍ ຮູ້ວິທີແລ້ວເນາະ ບາດນີ້ເນາະ. ມັນຍາວໂພດແລ້ວມັນບໍ່ໄປ. ກຸກກິກກະຊິເອົາສຽງສົດແດ່ ແລ້ວກະສຽງທີ່ອັນ ສຽງພາກແດ່ເດີທຸກຄົນເດີ ເພາະວ່າມັນຟົດເນາະ. ອັນນີ້ກໍເປັນວິທີການເອົາຂອງມັນທຸກຄົນນີ້ ຈິກເອົາແບບນີ້ເລີຍ. ຖ້າຮູ້ວິທີເອົາມັນກະບໍ່ຍາກເນາະທຸກຄົນເນາະ. ແປງແຮງຜູ້ເຖົ້ານີ້ກະກິນອັນຍາກໆນີ້ ຍຳໄມ້ຍຳຕອກໄປ ເພາະວ່າເພິ່ນເປັນຜູ້ເຖົ້າສະໄໝແຕ່ກີ້ເດ້ເນາະ. ນີ້ ຍຳໃຫ້ແຂ້ວມັນມັນ ແຂ້ວນີ້ມັນອີ່ຫຼີເດ້ທຸກຄົນ. ແຂ້ວແມ່ຕູ້ ເບິ່ງຈາກແຂ້ວແມ່ຕູ້ສີນີ້ຍັງເຕັມຝັກຢູ່ເລີຍ. ແລ້ວກະແຂ້ວໝາກນີ້ກະຈະເຮັດໃຫ້ບໍ່ຄ່ອຍຢາກນອນ ເພິ່ນວ່າຈັ່ງຊັ້ນເນາະທຸກຄົນເນາະ. ນີ້ ຫຼັງຈາກທີ່ລອກອອກມາແລ້ວ ມັນກະເປັນໄມ້ປະມານນີ້ເລີຍທຸກຄົນ ເປັນໄມ້ ເປັນເນື້ອໄມ້ແບບນີ້ເລີຍເນາະທຸກຄົນເນາະ. ມາເບິ່ງວ່າກຸກກິກກັບແມ່ເອົານີ້ຊິໄດ້ຫຼາຍສ່ຳໃດ ແລ້ວກະເອົາໄປໃຫ້ແມ່ຕູ້ ແມ່ຕູ້ຊິດີໃຈສ່ຳໃດ. ຜູ້ເຖົ້າຢູ່ໄທເພິ່ນກະແຂ້ວໝາກແນວນີ້ບໍ່ທຸກຄົນ? ສ່ວນອັນໝາກອັນໃດເກາະ ໝາກແຂ້ວສຽດຫັ້ນກະມີເດ້ ໝາກແຂ້ວສຽດ ໝາກຫັ້ນນະກະມີຄືກັນ ແຕ່ວ່າບໍ່ຮູ້ວ່າແມ່ຕູ້ຊິແຂ້ວບໍ່. ກະຄືອັນນັ້ນຫັ້ນ ບ້ານເຮົາມີແຕ່ສອງຕົ້ນໜຶ່ງບໍ່ ທີ່ກຸກກິກເຫັນເນາະ ແຕ່ບໍ່ຮູ້ວ່າມັນແຂ້ວແນວໃດ ອັນນັ້ນກິນໄດ້ບໍ່ກະບໍ່ຮູ້ ໜ້າຈະບໍ່ແຊບທໍ່ກົກສຽດເອງເນາະທຸກຄົນເນາະ ປະມານນີ້ແຫຼະ. ມື້ອື່ນພຸ້ນແຫຼະ ໄປໂລດເດີ ແລ້ວກະເອົາອັນນີ້ຕອກເອັນງາມໆເລີຍ. ໄປໂລດເດີ ຂ້ອຍບໍ່ໄປດອກເດີ. ເອົາໄອ້ບິກຫັ້ນເດໄປຊ່ອຍ ງ່າຍອີກແລ້ວ. ມັນຕ້ອງບາງ ຈັ່ງງ່າຍ. ເດ້ ເພິ່ນໄປຕອກເອັນອັນນີ້ກໍ ນີ້ກໍປ່ຽງທໍ່ຝາເຮືອນກະຊິພາດຽວແກະເນາະ. ເຈົ້າ ສະໄໝແຕ່ກີ້ນີ້ເປັນຕາເມື່ອຍເນາະ. ປາດວ່າຕົວເອງມີແຮງ. ແມ່ນວ່າສະໄໝເຮົາເປັນຜູ້ເຖົ້າແຕ່ກີ້ນີ້ ຄືຊິມີແຕ່ອັນ ເຖົ້າມາລະຍິນດຽວ. ທຸກປານນີ້ ໃຫ້ຊິແຂ້ວ. ນີ້ແມ່ຕູ້ຫຼັນມາ ແມ່ຕູ້ມານັ່ງຕອກສຽດຄູ່. ຕອກສຽດໄດ້ໄໝ? ມັນກະຮູ້ຄວາມກໍເນາະ ຟົດປານນີ້ກະບໍ່ມີຫ້ອຍອີກ. ນີ້ ແລ້ວກໍຕອນນີ້ມາເອົາຮອດໄລຍະໜຶ່ງລະ ອີ່ແມ່ວ່າເອົາອີກ ອັນນີ້ລະກະຊິພໍລະ ເພາະວ່າເມື່ອຍແຮງ ເພາະວ່າມັນໄດ້ໃຊ້ແຮງ. ແຕ່ວ່າໂຕທີ່ແມ່ເອົາໂຕນີ້ນີ້ ໜ້າຈະເປັນໂຕອ່ອນທຸກຄົນ ເລີຍເຮັດໃຫ້ມັນລອກງ່າຍ. ກຸກກິກຈັບກ້ອງບໍ່ເບິ່ງກ້ອງ ເລີຍເຫັນແມ່ເຄິ່ງກະໂຕເນາະທຸກຄົນເນາະ. ຢ່າຟ້າວດຣາມາເດີ. ນີ້ ບາດນີ້ເຫັນກ້ອງລະ ປິ່ນຂຶ້ນມາເຫັນແມ່ລະບາດນີ້ນະ. ນີ້ທຸກຄົນ ເອົາສຽດໄປໃຫ້ແມ່ຕູ້ເບິ່ງວ່າແມ່ຕູ້ຊິດີໃຈບໍ່. ປ້າ ນີ້ທຸກຄົນ ແມ່ຕູ້ສີ່ກຳລັງປອກສຽດ ດີໃຈວ່າໄດ້ສຽດຫຼາຍ. ຍິ້ມເດ້ດູຫັ້ນ ເອົາ ຍິ້ມເບິ່ງ ຍິ້ມ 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 ຍິ້ມແມ ດີໃຈແຮງວ່າ ລູກແບບສຽດເຮີ ຫຼາຍບໍ່? ມື້ອື່ນ ມື້ອື່ນລາວຈຶ່ງຊິໄປເອົາມາເຮີອີກ ຄັກວ່າ ເຂົາບັກກົກ ເຂົາບັກກົກມັນ ບໍ່ມີແຫຼະ ຕົ້ນສຸດທ້າຍເຂົາກໍພັດໄປບັກແດກຊ້ຳ. ດີໃຈແຮງແມ່ນບໍ່? ບັດນີ້ກໍຖາກອັນນີ້ອອກ ຖາກອັນນີ້ອອກລະ ແລ້ວກະເຮັດແນວໃດຕໍ່? ຕາກແດດໃຫ້ມັນແຫ້ງ ແລ້ວກະຂ້ຽວບາດນັ້ນ. ຕາຍ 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 ຊາດລະກິນຍາກກິນຊາ ຍາກ. ຂະເຈົ້າບັກຕົ້ນມັນນີ້. ເອົາ ແມ່ມີນາຍັງບໍ່ມາຫວາ? ຮະ? ຄ່ຳ ນີ້ ໂອ້ ເບິ່ງແມ່ທຸກຄົນເອີຍ. ຕູ້ຊີດີໃຈຫຼາຍ ໄດ້ສຽດຫຼາຍ ມື້ອື່ນວ່າຊິໄປເອົາອີກຊັ້ນເດ. ຢ້ານເຂົາເອົາມາເສີດເຕົາຖ່ານເບິດ. ແມ່ນບໍ່ມີອັນຄ້ຽວຊ້ຳ. ມື້ນັ້ນກໍນັ່ງຄ້ຽວບໍ່ ບາດນັ້ນນະ. ຊິກຸ້ມຈັກເດືອນຈັກປີນີ້? ວ່າຊິເປັນມອດກ່ອນ. ຍັງຢູ່ກ່ອນເນາະ ສຽດກໍເນາະ. ຍັງຫຼາຍຢູ່ນະ ເຫັນ. ຕາມແຫ້ງ ເອົາມາໃສ່ຖົງໄວ້. ເຮົາຊິບໍ່ໄດ້ເສີເປົາເອົາໄວ້. ກັນຢາດກັນກິນອັນນັ້ນ ວ່າ ນາບໍ່ມາຄ້ຽວຊ່ວຍແມ່ຕູ້ຫວາ? ຄ້ຽວຜູ້ເຖົ້າຄ້ຽວໝາກນີ້ແຂງແຮງກໍເນາະ. ເບິ່ງແມ່ ແຮງນະ ຄ້ຽວແມ່ຕູ້ນີ້ ແມ່ຕູ້ເຖົ້າລ້າໆເດ້ ຄ້ຽວຍັງເຕັມທຸກຝັກເດ້. ບໍ່ໄດ້ວ່າຊິອອກຈັກອັນເລີຍເກາະ ຍຳໝາກຕອນນັ່ງກຳປະ. ໂອ້ ນັ່ງກຳມັນຕິດ ມັນນັ່ງກຳ ມັນລູກນ້ອຍຄົນພຸ້ນ. 10 11 ຕອນເບົາ ມັນເປັນຕອນເບົາ ມັນມີແຕ່ລູກຜູ້ຊາຍ. ແລ້ວມີແຮງແທ້ວ່າ ຄ້ຽວໝາກ ໂອ້ ແທ້ກໍບໍ່ຢາກນອນ ບໍ່ແມ່ນເຮັດຄືນີ້ ບໍ່ໄດ້ນອນສະໜອກສະແໜງ. ສະພາບຈຶ່ງບໍ່ນອນຊ່ວຍເນາະ. ເປັນເອົາຄ້ຽວໝາກນີ້ເນາະ ມື້ໜ້າຊິ ກ່ອນຊິໄປໂຮງຮຽນຊິໄດ້ຍຳໝາກນຳຕູ້ກ່ອນ ຮຽນວິຊາເດີກໍເຫງົາງາບງາບງາບຢູ່. ຍຳມັນເດີ ມັນເປືອກມັນນີ້ເອົາຖິ້ມເບິດຫວາ? ຍຳແຕ່ເນີສີແດງມັນຫັ້ນ. ໂອ້ ຕາມແຫ້ງແລ້ວກະມ້ຽນ. ມ້ຽນໄວ້ ແຫ້ງແທ້ຈັ່ງເອົາໄວ້ເດ້ ຊຳລານີ້ນັ້ນມັນ ເນົ່າເບິດແມ່ນບໍ່? ບໍ່ເປັນກິນບໍ່? ລ້າງ ມັນບໍ່ແມ່ນວ່າຊິກິນງ່າຍອີ່ຫຼີນີ້ທຸກຄົນ ຊ້ອມ ຊ້ອມອີ່ຫຍັງແລ້ວ ບັດນີ້ເອົາໄປຕາກແດດອີກ ມາຊ້ອມ ຊ້ອມອີກໄດ໋ ຊ້ອມແລ້ວ ລະບໍ່ແມ່ນວ່າຊິຍັງຄ້ຽວໄດ້ອີກໄດ໋ ໄດ້ມາຟັນເປັນບິງນ້ອຍໆ ບິງນ້ອຍໆ ແລ້ວຈຶ່ງໄດ້ມາຄ້ຽວໄດ໋. ແຕ່ກີ້ຫັ້ນ ຕອນທີ່ແມ່ຕູ້ຍັງບໍ່ເຖົ້າ ບັດນີ້ນີ້ ແມ່ຕູ້ກັບແມ່ຕູ້ຄົວຫັ້ນພາກັນໄປອັນ ເອົາແກ່ນໝາກ ອັນໃດເກາະ ແກ່ນໝາກຄູນຫວາ? ກົກຄູນ ກົກຄູນກໍເປັນແຂ້ວອີກ. ໂອ້ ກົກຄູນແຮງຂະໜາດເລີຍ ຫວາ? ແຂ້ວກັບມັນ ຫວາ? ເອົາຍຳທາງເດີມັນຄູນ ເອົາເປືອກມັນຫັ້ນຫວາ ຫຼືວ່າແກ່ນເນີໆ? ກໍຄືອັນນີ້ ເອົາເປືອກມັນນີ້ ກາບມັນນີ້ ຫວາ? ເອົາ ກະດຽວວ່າກາບຄູນບາງໆ ນີ້ ບາງໆ ກໍໃນມັນຖອດອອກແລ້ວ ແລ້ວກໍຖາກທວກມາໃນນີ້ຫັ້ນນະ ມັນຄືອັນກາບນີ້ນະ. ເອົາເປືອກມັນອອກແລ້ວລະ ອັນເນີສີຂາວໆ ມັນຫັ້ນຫວາ? ເບິດສຽດນີ້ກໍຊິໄດ້ແຂ້ວຄູນຫັ້ນແຫຼະເນາະ. ຫວາ? ຕາຍ ຕາຍ ແມ່ຕູ້ມີຄວາມສຸກໄດ໋ບັດນີ້ນະ ອັນພູກໍມາປູກໃຫ້ແລ້ວບັດນີ້ນະ ຄັກ ບັດນີ້ບໍ່ເຮັດຫຍັງ ຍຳແຂ້ວ ຍຳຂາຍ ຍຳຂາຍຢູ່ໃນນີ້. ສິ່ງທີ່ຫາຍາກທີ່ສຸດກໍຄື ຕອນນີ້ກໍຄືອັນຂີ້ຢາມັນຫັ້ນນະ ເອົາຢາມາຖູແຂ້ວຫັ້ນນະ ອັນນັ້ນເຮັດເອງບໍ່ໄດ້ກໍເນາະ ປຸກຢາສູບຫັ້ນເນາະ. ກູກີ້ຄິດວ່າເພິ່ນບໍ່ໄດ້ຕິດສຽດເດ້ ກູຄິດວ່າເພິ່ນຕິດນຳຢາປຸກຫັ້ນ ຢາປຸກຫັ້ນ ຫວາ? ຢ້ານຜິດຜີອີກ. ບໍ່ ມັນຜິດຜີ ມັນນັ້ນ ເນື້ອເຮົານີ້ມັນບໍ່ຮັກກັນ ມັນຮອດກັນ. ເລີຍແຂ້ວໝາກ ແລ້ວມັນຕາຍຢູ່ນັ້ນຢູ່ຫັ້ນ. ຈັ່ງວ່າບໍ່ໄດ້ນອນນະກັນ. ມັນເຮັດໃຫ້ຄືໝູມັນເຮັດ ແຕ່ວ່າຊີ້ນໄຂ່ອັນເດີມມັນກໍຕິດເຂົ້າກັນຄືນເບິດແມ່ນບໍ່? ແຂງໂຕໄວແມ່ນບໍ່ ເຮັດອັນນັ້ນນະ? ນອນກໍນອນ ບໍ່ເຊື່ອໄຟກໍໄດ້ ເຮັດແນວໃດກໍໄດ້ເນາະ ນີ້ນະ. ແຕ່ວ່າເຂົາກັນຍັງນັ່ງກຳຄືເກົ່າເນາະ ແລ້ວກໍເຊີໃບອັນໃດເກາະ ຫຍ້ານາດຫວາ? ເກົ່າເນາະທຸກຄົນ ຕັ້ງແຕ່ບໍ່ໄດ້ແຂ້ວໝາກສະໄໝນີ້. ບາງຄົນເຂົາກໍຂ້ຽວຫັ້ນແຫຼະ ພວກຢູ່ເຂດນອກໆ ກ່ອນກຸກກິກນີ້ ບາງເທື່ອເຂົາກໍຍັງຖື. ຕິດກໍຕິດຍ້ອນອັນວ່າມີລູກ ແລ້ວກໍເພິ່ນແນມມາໃຫ້ຂ້ຽວ. ແມ່ວ່າແນມໃຫ້ຂ້ຽວ. ອີແມ່ກໍແນມໃຫ້ຂ້ຽວ. ລູກຜູ້ທີເທົ່າໃດ ເຂົາຈຶ່ງແນມໃຫ້ຂ້ຽວ? ເມື່ອລັກສະນະມັນນັ້ນ ນັ່ງຕຳແລ້ວແມ່ນເພິ່ນແນມ. ເອີ. ເອົາ. ໂອ້ຍ ຂ້ອຍບໍ່ຂ້ຽວນຳເດີ ຂ້ຽວໝາກນີ້ນະ. ຂ້ຽວກໍວ່າເປັນສີແດງ ຂ້ຽວກໍຍາກ ຍາມເປືອກໄມ້ ໂອ້ຍ ຈັກອີຫຍັງຕໍ່ອີຫຍັງຢູ່ຂ້ຽວເພິ່ນ. ຈັກໃສ່ປູນແດ່ ໃສ່ພູແດ່ ໃສ່ຢາແດ່ ໃສ່ສຽດແດ່ເນາະ ລະຂ້ຽວບາດນັ້ນນະ. ແຕ່ວ່າມັນກໍມີຜົນເສຍຢູ່ທຸກຄົນ ເນື່ອງຈາກວ່າມັນມີນ້ຳປູນ ມີອີຫຍັງ ເຮົາຂ້ຽວໄປແລ້ວ ບາງເທື່ອນ້ຳມັນກໍໄຫຼລົງທ້ອງເນາະ ມັນກໍ ແຕ່ວ່າກໍອົມບໍ່ຢູ່ດອກ ບາງທີມັນກໍຫຼຸດລົງກ້ອງຄໍແດ່ ມັນໄປເຮັດອະໄວຍະວະທາງເນີພຸ້ນນະ. ວ່າ ສົມພໍແມ່ຕູ້ບໍ່ເປັນໄຕຕອນນັ້ນເນາະ ຍ້ອນວ່າປູນກັດທ້ອງແມ່ຕູ້ຕອນນັ້ນ ທຸກຄົນຢ່າໄປສາລາວເດີ ຕອນນັ້ນຈົນວ່າໄຕຈົນວ່າເພເບິດ ໄດ້ໄປແປງມື. ໄຕວ່າບີນີ້ແຫຼະ ບີບໍ ບີລາວເປັນຫຍັງກໍບໍ່ຮູ້ຕອນນັ້ນ ຍ້ອນປູນນີ້ແຫຼະກັດທ້ອງລາວ ແຕ່ວ່າມັນກໍຍັງກິນແຊບຄືເກົ່າເດ້ ອັນສຽດນີ້ ເພາະວ່າຜູ້ເຖົ້າ ເປັນຄົນເວົ້າແຫຼະ ວ່າ ບໍ່ແມ່ນມີລູກແລ້ວ ວ່າ ມັນຕ້ອງເປັນໜ່ວຍຂຶ້ນເອງໄດ໋ ແລ້ວນີ້ຫັ້ນນະ ກິນຢູ່ກໍບໍ່ ຄືໝໍເພິ່ນມາສອບໝູ່ນະ ໂອ້ ຄັນແມ່ນບໍ່ປາດ ຄັນແມ່ນຕາຍ ຕາຍຄາ ໂອ້ ຊິປາດທ້ອງເພິ່ນກໍອຸ້ມອອກ ວ່າ ຕາຢ້ານເນາະ. ຈອງຊື້ອັນບ່ອນຫົວຢູ່. ໂອ້ ແມ່ຕູ້ກໍຈື່ເບິດທຸກອັນນີ້. ໂອ້ຍ. ແຕ່ວ່າແມ່ຕູ້ນີ້ຊິຈື່ເລື່ອງສະໄໝຕະກີ້ ແຕ່ຊິໃຫ້ຈື່ເລື່ອງມື້ນີ້ ມື້ວານ ມື້ກ່ອນ ອັນດຽວນີ້ບໍ່ຈື່ ບໍ່ມີທາງວ່າຊິຈື່ເລີຍແມ້ແຕ່ໜ້ອຍດຽວ. ລົດໄປຫຼິ້ນມາລະ ລົດກິກໄປຊິງມາລະ ເອົາລົດກິກໄປຊິງມາ ພຸ້ນນະ ພຸ້ນນະ ພໍເພເລີຍ ລົດ. ໄປທຸກຄົນ ຄລິບນີ້ກິກໄປກ່ອນເດີທຸກຄົນເດີ ກິກໄດ້ພາທຸກຄົນໄປເບິ່ງວິທີເອົາສຽດມາໃຫ້ຜູ້ເຖົ້າຂ້ຽວນີ້ແຫຼະ ສິ່ງທີ່ໃຫ້ຜູ້ເຖົ້າຂ້ຽວນະ. ແລະຄລິບນີ້ກິກໄປກ່ອນທຸກຄົນ ເຈີກັນໃນຄລິບໜ້າເດີ ບາຍບາຍ.